ຕອນເຊົ້າວັນທີ 7 ພຶດສະພາ ປີ 2024 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 2 ຂອງຫ້ອງວ່າການເມືອງຮົ່ມແຂວງໄຊສົມບູນ, ກົມການເມືອງໄດ້ຈັດກອງປະຊຸມສ່ອງແສງລາຍງານວຽກງານໄລຍະຜ່ານມາ ໂດຍການເປັນປະທານຂອງທ່ານ ຈົນດາ ຄຳບຸນມີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຮົ່ມ, ມີບັນດາຄະນະປະຈຳພັກເມືອງ, ຂະແໜງການທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ຈົນດາ ຄຳບຸນມີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຮົ່ມ ໄດ້ສະເໜີກ່າວເປີດກອງປະຊຸມ ແລະ ສະເໜີຈຸດປະສົງກ່ຽວກັບການສ່ອງແສງລາຍງານວຽກງານຂອງກົມການເມືອງ ເປັນຕົ້ນ ວຽກງານຈັດຕັ້ງພະນັກງານ, ວຽກງານກວດກາພັກລັດ, ວຽກງານໂຄສະນາອົບຮົມ, ວຽກງານຍຸຕິທຳ, ວຽກງານສ້າງບ້ານພັດທະນາ, ການສ້າງກົດລະບຽບຂອງບ້ານ ແລະ ການຍ້ອງຍໍປະຈຳປີ. ເຊິ່ງໃນໄລຍະຜ່ານມາ, ການຈັດຕັ້ງປະຕິບັດວຽກງານມີຈຸດດີຈຸດອ່ອນຄືແນວໃດ? ພ້ອມທັງຍົກເອົາບັນຫາຂໍ້ຄົງຄ້າງເພື່ອປຶກສາຫາລື ວິທີການປັບປຸງແກ້ໄຂໃຫ້ມີປະສິດທິຜົນໃນຕໍ່ໜ້າ. ຈາກນັ້ນ, ບັນດາຂະແໜງການຂອງກົມການເມືອງໄດ້ຂຶ້ນລາຍງານວຽກງານຂອງຕົນໃນໄລຍະຜ່ານມາ, ເຊິ່ງຜົນສຳເລັດຄື ການຂະຫຍາຍສະມາຊິກພັກແມ່ນໄດ້ເກີນຄາດໝາຍຕາມແຜນການທີ່ກຳນົດໄວ້. ການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແມ່ນມີຈຳນວນເພີ່ມຂຶ້ນຈາກປີ 2019 ມີພຽງຈຳນວນຫ້າໜ່ວຍພັກ, ແຕ່ປັດຈຸບັນເພີ່ມຂຶ້ນເປັນ 28 ໜ່ວຍພັກ. ສຳລັບການສ້າງແຜນກຳນົດພະນັກງານນຳພາຄຸ້ມຄອງຂັ້ນເມືອງ, ການຄົ້ນຄວ້າພະນັກງານທີ່ມີມາດຖານເງື່ອນໄຂ ເພື່ອຍົກລະດັບດ້ານທິດສະດີການເມືອງ, ການປົກຄອງ ແລະ ດ້ານວິຊາສະເພາະໃນໄລຍະສັ້ນ, ໄລຍະຍາວ ທັງພາຍໃນ ແລະ ຕ່າງປະເທດ ມີຈຳນວນເພີ່ມຂຶ້ນ. ໄດ້ສົ່ງມະຫາຊົນກ້າວໜ້າເພື່ອໄປຮຽນສະໜັບສະໜູນ ເພື່ອຂະຫຍາຍເຄົ້າພັກຈຳນວນ 18 ຄັ້ງ, 74 ສະຫາຍ, ຍິງ 15 ສະຫາຍ, ສຳເລັດການຂຽນບົດກຳນົດຕຳແໜ່ງງານຂອງຫ້ອງການພາຍໃນ, ສຳເລັດການປັບປຸງການຈັດຕັ້ງຂັ້ນບ້ານເກົ້າບ້ານທົ່ວເມືອງ, ສຳເລັດການແກ້ໄຂຂໍ້ຂັດແຍ່ງສອງເລື່ອງຂອງວຽກງານຍຸຕິທຳ, ໄດ້ເຊື່ອມຊຶມເອກະສານທີ່ສຳຄັນຕ່າງໆຂອງພັກ, ຂອງຊາດ, ແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ກົດລະບຽບ ແລະ ກົດໝາຍຂອງຂັ້ນເທິງທີ່ວາງອອກ, ເຮັດໃຫ້ສະມາຊິກພັກ, ພະນັກງານທຸກສະຫາຍມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີນ້ຳໃຈເສຍສະຫຼະ, ປະກອບສ່ວນເຂົ້າໃນວຽກງານເປັນຢ່າງດີ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການຕ່າງໆທີ່ເກີດຂຶ້ນໃນໄລຍະຜ່ານມາ. ຫຼັງຈາກນັ້ນ, ບັນດາຂະແໜງການຂອງກົມການເມືອງ ໄດ້ມີຄຳເຫັນແລກປ່ຽນເຊິ່ງກັນແລະກັນ ຕໍ່ກັບວຽກງານທີ່ຍັງຄົງຄ້າງ ເພື່ອຫາວິທີແກ້ໄຂ ແລະ ພ້ອມກັນຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນໃນຕໍ່ໜ້າໃຫ້ໄດ້ຮັບຜົນດີເທື່ອລະກ້າວ. ໃນຕອນທ້າຍ, ທ່ານ ຈົນດາ ຄຳບຸນມີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງຮົ່ມ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ພົ້ນເດັ່ນໃນໄລຍະຜ່ານມາ ແລະ ທ່ານຍັງໄດ້ຮຽກຮ້ອງມາຍັງແຕ່ລະຂະແໜງການຂອງກົມການເມືອງ ຈົ່ງນຳເອົາເນື້ອໃນຂອງກອງປະຊຸມຄັ້ງນີ້ ເພື່ອສືບຕໍ່ແກ້ໄຂບາງວຽກງານທີ່ຍັງຄົງຄ້າງ ໃຫ້ບັນລຸຕາມຄາດໝາຍທີ່ວາງໄວ້ໃນຕໍ່ໜ້າໃຫ້ໄດ້ຮັບຜົນສຳເລັດ ແລະ ພ້ອມການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ ຕາມພາລະບົດບາດ, ສິດ ແລະ ໜ້າທີ່ຢ່າງເຂັ້ມງວດ.